ເວລາເປັນສິ່ງທີ່ເປັນຕາຢ້ານທີ່ສຸດລະເທິງໂລກໜ່ວຍນີ້ ແລະ ເວລາມັນກະບໍ່ເຄີຍປານີປານອມໃຜ. ໃນຂະນະທີ່ພວກເຈົ້າຟັງຂ້ອຍເວົ້າຢູ່ນີ້, ພວກເຈົ້າກຳລັງເລີ່ມເຖົ້າຂຶ້ນທຸກປີ. ເວລາຈະຍ່າງຊ້າເທົ່ານີ້ແຫຼະ, ແລ້ວກະບໍ່ເດີນໄວກວ່ານີ້, ແຕ່ເວລາກະເດີນບໍ່ຢຸດ. ຊິເຮັດຫຍັງລະເຮັດ? ເຈົ້າຊິໃຊ້ຊີວິດທຸກມື້ນີ້ກັບການໄປແຄຄົນອື່ນ ຫຼື ເຈົ້າຊິໃຊ້ຊີວິດທີ່ເຈົ້າມີຢູ່ນີ້ເຮັດຕາມຄວາມຝັນ, ເຮັດຕາມສິ່ງທີ່ເຈົ້າຕ້ອງການ ຫຼື ຊິເອົາແຕ່ໂທດໂຕເອງແບບຈົມທຸກຢູ່ກັບອະດີດ, ຈົມທຸກຢູ່ກັບຄວາມທຸກຍາກຂອງໂຕເອງ, ບໍ່ກ້າທີ່ຈະອອກນອກກອບ, ບໍ່ກ້າທີ່ຈະເຮັດຫຍັງ, ໂທດໂລກ, ໂທດຄົນອື່ນ, ໂທດທຸກຢ່າງແຕ່ບໍ່ເຄີຍໂທດໂຕເອງ. ເຊື່ອຂ້ອຍເດີ້, ຕອນນີ້ເວລາມັນຍ່າງຢູ່, ເຈົ້າຊິເຮັດຫຼືບໍ່ເຮັດກໍເລື່ອງຂອງເຈົ້າ. ເອົາແຕ່ຢ້ານນັ້ນຢ້ານນີ້ຈົນບໍ່ກ້າຊິເຮັດຫຍັງ. ລອງປ່ຽນແປງຕົວເອງເບິ່ງໄດ້ກໍໄດ້. ລອງອ່ານໜັງສືເບິ່ງ, ລອງຮຽນອັນອື່ນທີ່ບໍ່ເຄີຍຮຽນ, ລອງອອກໄປເຈີສິ່ງໃໝ່ທີ່ເຈົ້າບໍ່ເຄີຍເຈີລອງເບິ່ງ. ເພາະອະນາຄົດຂອງເຈົ້າມັນຊິປ່ຽນແປງໄດ້ກໍຕໍ່ເມື່ອເຈົ້າຕ້ອງເອົາຕົວເອງໄປເຈີກັບສິ່ງໃໝ່. ແຕ່ຈື່ໄວ້ເດີ້, ເວລາມັນບໍ່ເຄີຍຢຸດ. ຖ້າເຈົ້າຕື່ນມາແລ້ວເຈົ້າບໍ່ຄິດທີ່ຈະສ້າງຝັນໃຫ້ຕົວເອງ, ມັນຊິມີຄົນອື່ນທີ່ຈະມາຈ້າງເຈົ້າໄປສ້າງຝັນໃຫ້ມັນ.